ໄປຢືນຕ້ອນຮັບເພິ່ນເດ້ ພໍ້ກັນໄປຢືນຕ້ອນຮັບເພິ່ນ. ມາທຳບຸນນຳກັນແທ້ ພີ່ນ້ອງເອີຍ ຄວາມນຳຢູ່ເດີ ໝົດ. ສາທຸ 12 ລ້ານບາດເດີ ໝໍລຳໄດ້ກອນໜຶ່ງເນາະ. ສຽງດີ ໝໍລຳສຽງດີ. ໂອ້ ຊົມເຊີຍ ຊົມເຊີຍ. ໝໍລຳເມືອງສູງນີ້ ແມ່ນທຳມະດາໄດ້ສຽງນະ ອັດແຜ່ນກໍໄດ້ແລ້ວສ່ຳນີ້. ຂອບໃຈເດີ ຈັກໜ້ອຍມາປະກອບສ່ວນໃໝ່ ຄັດລາຍການ ດົນໆ ຄັດລາຍການເດີ ວ່າສັດທາຍາດໂຍມທັງຫຼາຍເນາະ ໂດຍສະເພາະນຳພາມາໂດຍພໍ່ແມ່ຄູບາອາຈານເດີ ຂະນ້ອຍເນາະ ເດີນທາງມາກາບໄຫວ້ນະມັດສະການອົງພະທາດ ເພື່ອຂໍຄວາມສະຫວັດສະດີ ຄວາມເປັນສິລິມົງຄຸນ ຄວາມສົມບູນ ຄວາມມະຫາສາມັກຄີ ເພື່ອເປັນການຊອກ ສັດທາໂຍມເຮົາເນາະ ຖ້າມີຄວາມຈິດປະສົງ ໃຈຈຳນົງ ເອົາ ລໍພ້ອມກັນເລີຍ ລໍພ້ອມກັນເລີຍ ເອົາ ແຫ່ວຽນທຽນພ້ອມກັນເລີຍ ເອົາ ຮຽນເຊີນເນາະ ພະເຈົ້າພະສົງ ພໍ່ແມ່ຄູບາອາຈານກະຂໍນິມົນໜ້ອຍເດີ ພະທຸກອົງຕາມສັດທາຫາໄດ້ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນເນາະ ລວມເຂົ້າກັນກັນລະ ທັງສູງງາມສະຫງ່າ ສົມເຂົາລືກ່າວວ່າ ເປັນດິນແດນວີລະບຸລຸດແຫ່ງຊາດລາວ. ຄັນຈະຍ້ອນລົງໄປແຂວງຈຳປາສັກ ແມ່ນເອກະລັກວັດພູ ກຸຫຼາບປາກເຊ ກາເຟປາກຊ່ອງ ນ້ຳຂອນໂຕນຄອນ ສີພັນດອນລືນາມ. ຄັນຍ້ອນລົງໄປແຂວງອັດຕະປື ຂະນ້ອຍ ໂດຍ ເພິ່ນມາຈາກວັດໃດຂະນ້ອຍ? ອັນນະຄອນຫຼວງວຽງຈັນເນາະ ໂດຍ ອັນນີ້ມີສັດທາຂອງພໍ່ແມ່ຄູບາອາຈານ ພະອາຈານບຸນມາ ມາຈາກນະຄອນ ເປື້ອນໄດ້ເດີ ພໍ່ຄອນສະຫວັນ ມາຈາກນະຄອນຫຼວງ ຢືນເອົາກໍໄດ້ ເຮົາຢືນເອົາກໍໄດ້ ມີສັດທາປັດ ໄຈ ອີງຕາມສະພາບເນາະ ມັນເປື້ອນແຮງຫຼາຍ ຈຳນວນ 60 ບາດເນາະ ເນາະ ເປັນຂອງເຮົາຄືເກົ່າຫັ້ນແຫຼະ ມາໃຫ້ໄຫຼຫຼັງ ກໍລວມກັນຕິ. ຄົນເຮົາເອງກໍນີ້ ໂອ້ ມັນມີເຮືອນນ້ອຍຫຼັງໜຶ່ງເດ້ ເຂົາໄປຖ່າຍຢູ່ນັ້ນ ຫ້ອງເສື້ອປ່າເດ້ຫັ້ນເນາະ. ນັ່ງຊົມທິວທັດສາລາ. ປີໜ້າກໍຈັດແຊນທົວໄປທາງອື່ນອີກ ປີຕໍ່ໄປເນາະ ແມ່ອອກຈັນໂທເນາະ ບໍ່ໄປແຜນເກົ່າໄດ້ເນາະ. ມີຫຍັງກໍຢາກຊື້ຫຍັງກໍຊື້ໂລດເດີ. ອອກມາຈະຄ່ອຍຊື້ກໍໄດ້ນະ ໄປ. ດຽວມັນຊິໜັກຖົງ. ໂທມາໝົດແລ້ວ ເພື່ອນໂທມາ. ອາຈານຖ່າຍຮູບ ເອົາ ຢ່າຖິ້ມກົ້ນເພື່ອນນຳ. ຖ່າຍວິດີໂອ ຖ່າຍວິດີໂອເດີ. ມັກ ເຂົ້າໄປ ເຂົ້າໄປແມ່ ອັນນີ້ ໃຫ້ພີ່ເອົາທີ່ຕຽມລົດ ເພິ່ນຊິ ວ່າ ຈັບປີ້ເດີ ຈັບປີ້ໂຊເດີ. ໃຫ້ຖ່າຍວິດີໂອກ່ອນ. ເອົາໃຫ້ໃຜ? ນີ້ ນີ້ ເພິ່ນ ມາ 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 ເອົາ ມາ ມາ ເຂົ້າມາ ເຂົ້ານີ້ ເອົາອີກບາດໜຶ່ງ ອີກບາດໜຶ່ງ ເອົາ. ຕອນນີ້ມາຖືວ່າພາຍາດໂຍມຄະນະຜ້າປ່າສາມັກຄີນະຄອນຫຼວງວຽງຈັນເນາະ ໄດ້ມາທ່ຽວຖ້ຳໜອງປາເສື່ອມ ຫຼືວ່າຖ້ຳປາເສື່ອມເນາະ ປັດຈຸບັນນີ້ກໍຖືວ່າສົດສວຍງົດງາມເນາະ. ແຕ່ເພິ່ນບໍ່ທັນເປີດເປັນທາງການເດ້. ເປີດທົດລອງເບິ່ງວ່າຄົນຫຼາຍມາ. ຊຽງຂວາງ. ອັນນີ້ເພິ່ນເຮັດໃຫ້ບ່ອນທຳບຸນກາບໄຫວ້ວັງເທວະດາ. ໂອ້ ຫີນຕົວເນາະ ງາມເນາະ. ຊິຖ່າຍຮູບກ່ອນ. ລືມ. ງາມບໍ່? ງາມຫຼາຍ ງາມຫຼາຍ ອາຈານເອີຍ. ອັນນະ ຄືໃນໜັງອັນນັ້ນນະ ຄືໃນໜັງໂບຮານລາວເນາະ. ບອກແລ້ວວ່າຢ່າຢຸດ ບອກໄປເລີຍໆ ຍ່າງເລີຍໆ ເວົ້າຍາກ ໄມ່ແຊ່ໃສ່ກົ້ນໄດ໋. ແບບເຂົາມີນັກສຳຫຼວດເຂົາເດ້ ນັກສຳຫຼວດເຂົາ ຢູ່ແຂວງວຽງຈັນເຮົາກໍຍັງມີເດ້ ຢູ່ເມືອງກາສີບໍ ຍັງຕາມອັນນະ ແຕ່ມັນບໍ່ເປັນແບບນີ້ ແຮງ ໂອ້ຍ ຖ້ຳພູຫອມບໍ່ງາມ. ມັນບໍ່ງາມ ແຕ່ວ່າຍັງບໍ່ໄດ້ໄປ. ເປີດແລ້ວ ເປີດແລ້ວ ອາຈານເຄີຍໄປແລ້ວ. ປ້າວຽງເມື່ອຍບໍ່? ປ້າວຽງເມື່ອຍບໍ່? ຕິດໃຈບ້ານພະອາຈານ. ເປັນຈັ່ງໃດ? ຕິດໃຈໝ່ອງໃດ? ຕິດໃຈໝ່ອງໃດ? ຕິດໃຈເບິດທຸກຢ່າງ. ຫວາ? ໂອ້ຍ ເພິ່ນສະແຫຼງເວົ້າບໍ່ ແມ່ອອກເຮົາ ແມ່ນ ຫວາ? ເຮັດບົດເນາະ ເຮັດບົດເນາະ. ແມ່ນ ແລ້ວກໍມີເຮັດອັນອີ່ຫຍັງນະ ອັນເຫຼືອງໆ ຂາວໆ ນັ້ນນະ ແດງໆ ນະ ເຮັດຫຍັງ? ແມ່ນຫຍັງເນາະ? ເຮັດຫຍັງມັນ? ບໍ່ແມ່ນເຮັດລະໂງກໃດ. ແມ່ນລະ. ໂອ້ ນີ້ກໍ ກໍດີໃຈກັນວ່າແມ່ອອກມັກເນາະ ຢາກໃຫ້ຖືກອົກຖືກໃຈແມ່ອອກຫັ້ນແຫຼະຫຼາຍກວ່າ. ຕິດໃຈຄົນໃດຄົນກັນ. ເອີຍ ໄດ້ຟ້ອນລຳວົງນຳເພິ່ນຢູ່ບໍ່ຄືນນະ? ໂດຍ. ຫາ? ໄປເດ້. ໄປ ເຮົາອັນນັ້ນ ຄະນະເຮົາ ມັນມີຄະນະເຮົາແດ່ ບໍ່ແມ່ນຄະນະເຮົາແດ່ ມານຳກັນ. ຈະໄດ້ໄປເຫັນເພິ່ນ ເພິ່ນໄປຖ່າຍເລາະໄປ ຊິໄປເລາະນຳເພິ່ນບໍ່ໄດ້ເດ້ເນາະ. ບັດສະຫຼຸບມາແລ້ວບໍ່ແມ່ນຄະນະດຽວກັນ ວ່າ ເອົ້າ ຄົນລະຄະນະ ແຕ່ຈິງໝູ່ອອກໄປຖ້າເພິ່ນແຫຼະ. ງາມເນາະ ຊາກເນາະ. ໂດຍ ໂດຍ ແມ່ນແຫຼະ. ເຈมี่ບໍ່ໄດ້ໄປຖ້ຳຊະຫວາ? ໄປແລ້ວຫວາ? ປ່ຽນລົດໄດ້ບໍ່? ຮະ? ປ່ຽນຄັນຂຶ້ນໄດ້ບໍ່? ໂອ້ຍ ໄປຂຶ້ນນຳອາຈານ. ທ່ອງຈຳເອົາໄວ້.